ດີ, ສຳລັບມື້ນີ້ຂ້າພະເຈົ້າຊິຂໍມານຳສະເໜີ ຫຼືວ່າມາສາທິດກ່ຽວກັບຟັງຊັນທີ່ວ່າແປງຕົວເລກຈຳນວນເງິນມາເປັນຕົວອັກສອນພາສາລາວເນາະ. ເຊິ່ງວ່າຕໍ່ກັບການໃຊ້ງານຢູ່ໃນ Excel ຜ່ານມານີ້ ຫຼືວ່າຫຼາຍໆຄັ້ງຜ່ານມາ ກໍຖືວ່າຢູ່ໃນ Excel ກໍຍັງບໍ່ມີສູດໂດຍກົງກ່ຽວກັບການແປງຕົວເລກຈຳນວນເງິນເປັນຕົວອັກສອນພາສາລາວ. ສະນັ້ນກໍຈະເຮັດໃຫ້ຫຼາຍໆທ່ານພົບບັນຫາ ຫຼັງຈາກໄດ້ຜົນລວມຂອງຈຳນວນເງິນມາແລ້ວ ຈຶ່ງມາພິມເປັນຕົວໜັງສືກ່ຽວກັບຈຳນວນເງິນນັ້ນ. ແລ້ວບັນຫາກໍຄື ອັນທີໜຶ່ງ ພິມຜິດ, ອັນທີສອງມາກໍພິມຕົກ ຫຼືວ່າບໍ່ຄົບຕາມຈຳນວນຕົວຈິງເນາະ, ກໍເຮັດໃຫ້ພົບຄວາມຫຍຸ້ງຍາກ ແລະ ກໍເຮັດໃຫ້ວຽກເຮົາຊັກຊ້າ. ສະນັ້ນມື້ນີ້ຂ້າພະເຈົ້າຊິຂໍມາສາທິດ ແລະ ກໍນຳສະເໜີກ່ຽວກັບຟັງຊັນ ຫຼືວ່າສູດສຳເລັດຮູບ ທີ່ຈະມາແປງຕົວເລກຈຳນວນເງິນເປັນຕົວອັກສອນພາສາລາວເນາະ. ສະນັ້ນເປັນແນວໃດ ພາເຮົາໄປຊົມກັນ. ຟັງຊັນ ຫຼືວ່າສູດນີ້ ຂ້າພະເຈົ້າສ້າງມາມີຊື່ວ່າ ລາວກີບເນາະ, ຈະເປັນພາສາລາວເນາະ ແລະ ສະກຸນເງິນກໍຄືກີບເນາະ. ມີແຕ່ວ່າງ່າຍໆເນາະ, ເປັນແຕ່ຫຼັງຈາກພິມສູດເຂົ້າມາແລ້ວກໍຕິດໃສ່ຊ່ອງທີ່ເຮົາຕ້ອງການວ່າຈະໃຫ້ແປງເປັນຂໍ້ຄວາມເນາະ, ແລ້ວກໍ Enter ແລ້ວກໍຈະຂຶ້ນເປັນພາສາລາວໃນນີ້ມາໃຫ້ເລີຍເນາະ, ແລ້ວກໍຖືກຕ້ອງ ແລ້ວກໍຄົບຖ້ວນຕາມຈຳນວນເງິນ ຫຼືວ່າຕາມຈຳນວນຕົວເລກເງິນທີ່ເຮົາອ້າງອີງນັ້ນເນາະ. ເພາະວ່າເມື່ອເຮົາມີການປ່ຽນແປງເນາະ ຫຼືວ່າເພີ່ມ ຫຼືວ່າລົບ ກໍສາມາດ ໂຕຂໍ້ຄວາມກໍສາມາດປັບປຸງໄປຕາມຈຳນວນເລກຕົວຈິງທີ່ເຮົາອ້າງອີງໃນເບື້ອງຕົ້ນເນາະ. ສົມມຸດວ່າເຮົາເພີ່ມສອງສາມໃສ່ອີກ ຕົວເລກກໍຈະຂຶ້ນໄປເນາະ, ກໍຄືຈຳນວນເລກນີ້ ປັດຈຸບັນນີ້ກໍຄືວ່າມີ 12 ຕື້ 345 ລ້ານ 678,923 ກີບເນາະ, ກໍຖືວ່າກົງກັບຕາມຕົວເລກຈຳນວນເງິນ ຫຼືວ່າເຮົາຈະລົບອອກເນາະ ກໍຈະປັບປຸງໄປຕາມຕົວເລກເລີຍເນາະ. ຕົວນີ້ເຮົາບໍ່ໄດ້ບໍ່ຖ້າມາພິມຊ້ຳ ຫຼືວ່າໃດເນາະ, ເຮັດໃຫ້ເຮົາປະຢັດເວລາເນາະ. ກໍຄືປັດຈຸບັນ 12,345,678 ກີບເນາະ, ຕົວນີ້ກໍຕົງຕາມກັບຕົວເລກເນາະ. ຖ້າວ່າທ່ານໃດສົນໃຈແນວໃດນັ້ນ ກໍສາມາດທັກຫາຂ້າພະເຈົ້າເນາະ. ຕົວນີ້ໃຊ້ງານງ່າຍ ແລະ ກໍສາມາດຝັງເຂົ້າໄປຢູ່ໃນ Excel ເນາະ, ເຮົາໄດ້ໃຊ້ໄດ້ຕະຫຼອດໄປເລີຍເນາະ.